ຕື່ມນ້ຳມັນລົດ. ບໍ່ ບໍ່ ເພິ່ນບໍ່ເອົາດອກ. ເອົາ. ບໍ່ ບໍ່ໄດ້ລະ. ປະໂທ້ ເງິນມັນເອົາມາແຕ່ໃສ? ແມ່ໃຫ້. ບໍ່ທັນໄດ້ເປີດໃໝ່ ເປີດແລ້ວນັ້ນ. ໂອເຄເນາະ ພີ່ນ້ອງ ເປີດພາບມາທີ່ບ່າວຝົນເນາະ. ໄປໃສມື້ນີ້ ຮູ້ຢູ່ບໍ່? ບ່າວຝົນຊິພາໄປໃສ? ໄປເອົາຟືນ. ເອົາຟືນ. ໂດຍ. ເອົາຟືນນ້ອງເດີມ ທຳອິດວ່າຊິເອົາເບ້ຍກາເຟເນາະພີ່ນ້ອງ ແຕ່ວ່າເບິ່ງ ເບ້ຍຍັງນ້ອຍ ເພິ່ນວ່າ ປ່ຽນໃຈ ເອົາເບ້ຍກາເຟຄືນ ເອົາຂຶ້ນລົດບໍ່? ໂດຍ. ນ້ອງນ້ຳຝົນເນາະພີ່ນ້ອງ ນ້ອງນ້ຳຝົນ ແລ້ວກໍນ້ອງຍຸ ຮະ ນ້ອງພູວັນ ເຈົ້າຊື່ຫຍັງ? ຮະ ແນວໃດ? ກະເລື່ອງ. ຮະ? ກະເລື່ອງ. ກະເລື່ອງ ຫຼືວ່າພາສາໄທກໍຫົວລາດ ພາສາເຮົາກະເລື່ອງ. ເຈົ້າຊື່ຫຍັງ? ນຸ່ງນິງ ບ່າວນຸ່ງນິງ ບ່າວກະເລື່ອງ ສາວພູວັນ ສາວນ້ຳຝົນເນາະພີ່ນ້ອງ. ເອົ້າ ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ຢູ່ໃນ ແລະ ກໍຕ່າງປະເທດເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງບ່າວຝົນເນາະ ກໍຍິນດີຕ້ອນຮັບເບິດທຸກຄົນ. ປ່ຽນແຜນນະພີ່ນ້ອງ ປ່ຽນແຜນແບບກະທັນຫັນ ທຳອິດວ່າຊິເອົາເບ້ຍຂຶ້ນ ເບ້ຍກາເຟນ້ອງເດີມ ແຕ່ວ່າບໍ່ທັນໃຫຍ່ປານໃດ ທາງນ້ອງເພິ່ນໜ້າຈະບໍ່ຟ້າວປູກດອກເນາະ ຍັງດົນ ພຸ້ນແຫຼະ ເດືອນ 4 ເດືອນ 5 ພຸ້ນ. ມີແຕ່ວ່າປ່ຽນແຜນແລ້ວ ຊິເອົາຟືນຂຶ້ນລົດ ແລ້ວໄປສົ່ງ ແລ້ວກໍພໍ່ໄປໃສ? ພໍ່ເຖົ້າ ແມ່ນ ພໍ່ເຖົ້າທອງສອນ ວ່າຊິຊວນເພິ່ນໄປນຳ ແລ້ວຊິເອົາໄມ້ແຕ່ພຸ້ນມາ. ແມ່ນ ແຕ່ວ່າບໍ່ ຈັກໜ້ອຍເອົາມາເອງກໍໄດ້ ຊິເອົາມາເອງ ບໍ່ຖ້າແລ້ວ ຊິເອົາມາເອງຈັກໜ້ອຍ ຂະຫຍາຍແລ້ວ ແຕ່ຊິເອົາຟືນໄປ ແລ້ວເອົາໄມ້ລາວມາ. ໄປລົງພຸ້ນ ລົງ. ປະຊອກ ໃຊ້ແຮງງານເດັກກ່ອນມື້ໜຶ່ງ ຂໍໂທດຂໍອະໄພເນາະ. ເອີຍ ຊອກໜຶ່ງໜຶ່ງ ໄມ້ລະໜຶ່ງໜຶ່ງ ຂຶ້ນມານີ້. ຕໍ່ເລີຍ ກູຈິດຕໍ່. ເອົາໂຕໄດ້ເດີ ໂຕໃຫຍ່ບໍ່ເອົາເດີ ຄັນວ່າບໍ່ໄດ້ຫັ້ນນະ ເຫັນບໍ່? ໂຕໄດ້ ໄດ້ ຄິດວ່າ ຈະໄດ້ບໍ່ຝົນເອົາຂຶ້ນເອງ ໂຕໃຫຍ່ ມັນໜັກເດ້ໂຕໃຫຍ່. ໜ້ອຍດຽວແທ້ ພື້ນ ບໍ່ເຕັມໝົດລົດ. ຈອດມາລົດຄັນໃດເລີຍນະ. ນີ້ລະ ຕະປັງອີສັນລະ ເອົາລະ ປະຢູ່ນີ້ເລີຍ ພໍລົງເລີຍ. ຮຽບຮ້ອຍເນາະ ບັດນີ້ ບໍ່ໄດ້ເອົາເບຍໄປຕິເອື້ອຍເນາະ ມື້ນີ້ ມື້ໜ້າເນາະ. ໂດຍ. ເອົາແຕ່ຟືນໄປ ຟືນດັງໄຟ. ມານີ້ ມານີ້ ພວກເຈົ້າ ໄປນຳບໍ່? ໄປບ້ານນາເລງບໍ່? ໂດຍ. ໄປບໍ່? ໄປ. ເຄີຍໄປບໍ່? ໄປບໍ່? ຮະ? ໄປ. ຜູ້ນີ້ວ່າບໍ່ບໍ່? ບໍ່ໄປບໍ່? ບໍ່ ຂ້ອຍວ່າບໍ່ເຄີຍໄປ. ອໍ ຄິດວ່າບໍ່ໄປ. ໄປບໍ່ເຈົ້າ? ໄປ. ໄປຫານ້ອງເດີມ ຈັກບໍ່ນ້ອງເດີມ? ບໍ່. ບໍ່ເຄີຍເຫັນບໍ່ນ້ອງເດີມ? ນີ້ນ້ອງສາວຜູ້ນີ້ ບໍ່ເຄີຍເຫັນບໍ່? ເຈົ້າເຄີຍເຫັນບໍ່ນ້ອງເດີມ? ເຈົ້າເຄີຍເຫັນບໍ່? ເຄີຍ. ເຄີຍບໍ່? ເຄີຍ. ໄປບໍ່? ໄປ. ໄປບ້ານອາລິງເນາະ. ໂດຍ. ເອົາອັນນີ້ລົງແລ້ວກໍມາຂຶ້ນລົດຊະ. ຂີ່ຢູ່ໃນຫຼືຂີ່ຢູ່ນອກ? ຢູ່ນອກ. ຢູ່ນອກບໍ່? ຄັນຢູ່ນອກພຸ້ນ ຈັບດີໆເດີ. ໂດຍ. ຂີ່ແບບບໍ່ໃຫ້ຂີ່ນີ້ນະ ຂີ່ທາງກາງເດີ ແລ້ວກໍນັ່ງລົງ ຂີ່ຢູ່ຫັ້ນກໍໄດ້ ບໍ່ໃຫ້ ບໍ່ແດດບໍ່? ບໍ່ເຫຼື້ອມຕາບໍ່? ໂອເຄພີ່ນ້ອງ ມີແຕ່ວ່າທາງບ່າວຝົນແລ້ວກໍນ້ອງໆເນາະ ມື້ນີ້ກໍໃຊ້ແຮງງານເດັກມື້ໜຶ່ງ ຂໍໂທດຂໍອະໄພ ຖ້າວ່າຫາກວ່າບໍ່ເໝາະບໍ່ສົມເນາະ ທີ່ວ່າອັນນີ້ ແຕ່ວ່າກໍປົກກະຕິເນາະ ເດັກນ້ອຍບ້ານນອກບາງເທື່ອ ເຮົາເຮັດວຽກໜັກແຕ່ນ້ອຍໄດ້ ໃຫຍ່ໄປກໍສະບາຍ. ໂອເຄພີ່ນ້ອງ ມີແຕ່ບ່າວຝົນກໍຊິໄດ້ເດີນທາງພຸ້ນແຫຼະ ໄປພໍ້ກັນຢູ່ບ້ານອາລິງ ຫຼືວ່າບ້ານນ້ອງເດີມພີ່ນ້ອງ ໄປ. ໂອເຄເນາະ ບາງຢ່າງນີ້ຄືວ່າບ່າວຝົນກໍໄດ້ຖ່າຍຄລິບແລ້ວ ແຕ່ວ່າບໍ່ມີສຽງເນາະພີ່ນ້ອງ ລືມເປີດໄມ ກໍເລີຍຕັດພາບຕອນນີ້ເນາະ ນັ່ງກິນນ້ຳສົ້ມນ້ຳຫວານກັບນ້ອງໆເພິ່ນລະ ນ້ອງໆເພິ່ນລະ ທາງທົ່ງຫວາຍພຸ້ນລະ ທາງນ້ອງນ້ຳຝົນ ນ້ອງກະເລື່ອງ ນ້ອງນຸ່ງນິງ. ເປັນຫຍັງ? ບໍ່ສະບາຍບໍ່? ເປັນໃດ? ທາງນ້ອງສຸວັນ ແມ່ນບໍ່? ພູວັນ. ພູວັນເນາະ ທີ່ວ່າອ້າຍຕຽງເພິ່ນກະໄດ້ເຄີຍມາຖ່າຍ ແລ້ວກະໄດ້ມາຊ່ອຍເຫຼືອທາງນ້ອງທັງສອງ. ທາງນ້ອງນ້ຳຝົນກະປັດຈຸບັນນີ້ກະກຳລັງເຮັດເຮືອນ ແຕ່ກະບໍ່ທັນໄດ້ເຮັດນະພີ່ນ້ອງ ກຳລັງສົມທົບທຶນສ້າງບ້ານໃຫ້ນ້ອງນ້ຳຝົນ. ທາງນ້ອງພູວັນກະ ທາງອ້າຍຕຽງເພິ່ນກະໄດ້ໃຫ້ການຊ່ວຍເຫຼືອຢູ່ ແລ້ວກະ FC ພຸ້ນລະ ຝາກມາທາງຝັ່ງໄທກະໄດ້ໃຫ້ການຊ່ວຍເຫຼືອລະ. ຫຼາຍໆຄົນໜ້າຈະຮູ້ຈັກຢູ່ ຄັນວ່າໄດ້ເບິ່ງຄລິບທາງອ້າຍຕຽງເພິ່ນ. ສະບາຍດີນ້ອງເດີມ. ສະບາຍດີອີກເທື່ອໜຶ່ງ. ໂດຍ ສະບາຍດີເດີອ້າຍສາຍຝົນ. ໂດຍ. ສະບາຍດີເດັກໆນຳ. ໂດຍ. ສະບາຍດີ ສະບາຍດີຜູ້ໃຫຍ່ໃຈບຸນທຸກໆທ່ານ ສະບາຍດີ FC ຝັ່ງໄທ ຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກະຂໍສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນເດີ. ສະບາຍດີ ພິເສດ ພິເສດກະສະບາຍດີແມ່ໆ ສະບາຍດີມືກ້ອງ. ມື້ກ່ອນບໍ່ໄດ້ອາບນ້ຳ ຢ່າແຫຼະ ບໍ່ສະບາຍດີແລ້ວ. ຍັງກິນຢູ່ບໍ່? ກິນບໍ່? ກິນບໍ່? ບໍ່ ຄົນກິນຫຼາຍບໍ່ໄດ້ນະ. ທີ່ຈິງຫັ້ນກິນແລ້ວ ແຕ່ວ່າບໍ່ໄດ້ຖ່າຍຄລິບ ກິນໃໝ່ອີກ. ເອົາ ນ້ອງພູວັນ ເອົາ ຍົກໃຫ້ເຈົ້າເບິດນີ້ນະ. ເອົາ ຕຳຈອກ. ທີ່ຈິງຫັ້ນ ເວົ້າໃໝ່ຊະ ທີ່ຈິງບ່າວຝົນຫັ້ນວ່າຊິມາສົ່ງເບຍກາເຟທາງນ້ອງເດີມເພິ່ນ ແຕ່ວ່າເປັນແນວໃດຄືວ່າປ່ຽນແຜນບັດນີ້? ເບຍກາເຟຍັງບໍ່ທັນໄດ້ໃຫຍ່. ບໍ່ທັນໃຫຍ່ ແລ້ວກະຈັ່ງບໍ່ຢາກເອົາມານີ້ເນາະ. ໂດຍ. ຄັນວ່າເອົາມາແຕ່ພຸ້ນ ເບຍບໍ່ໃຫຍ່ເນາະພີ່ນ້ອງ. ສາເຫດທີ່ວ່າເປັນຫຍັງເບຍນ້ອຍ ມັນຜິດບ່ອນໃດທີ່ວ່າຄືບໍ່ເອົາມານະ ແລ້ວກະບໍ່ເອົາມາປູກ. ຄວາມແຕກຕ່າງລະຫວ່າງເບຍໃຫຍ່ກັບເບຍນ້ອຍ ກໍຄືເບຍນ້ອຍ ຖ້າວ່າເຮົາເອົາມາປູກແລ້ວ ມັນເປີເຊັນລອດມັນຈະໜ້ອຍເນາະ ເປີເຊັນລອດໜ້ອຍ ແລ້ວເປີເຊັນຕາຍຈະຫຼາຍ ເພາະມັນຍັງນ້ອຍນະພີ່ນ້ອງ. ແລ້ວກໍເບຍໃຫຍ່ ຖ້າເຮົາມາປູກ ເປີເຊັນລອດຫຼາຍ ເປີເຊັນຕາຍໜ້ອຍພີ່ນ້ອງ. ເພາະມັນ ແຕ່ວ່ານ້ອງເດີມປ່ຽນແຜນມານີ້ ບໍ່ໄດ້ເອົາເບຍກາເຟມາ ແຕ່ເອົາຟືນດັງໄຟ. ທີ່ຈິງບ່າວຝົນວ່າເບິດສ່ຳນີ້ບໍ່ ຄືໜ້ອຍດຽວແທ້. ເພິ່ນວ່າບໍ່ຮູ້ ຄັນຮູ້ວ່າລົດໃຫຍ່ໄປສົ່ງນີ້ ຊິຕັດມາຫຼາຍໆໂລດ. ແລ້ວກະບ່າວຝົນກໍຄິດວ່າຊິເອົາມາສົ່ງ ແລ້ວກະມາສົ່ງຟືນນ້ອງເດີມນີ້ ຊິເອົາໄມ້ພໍ່ເຖົ້າ ຫຼືວ່າໄມ້ພໍ່ເຖົ້າທອງສອນ ວ່າທີ່ເຈົ້າບ່າວແມ່ເພັນ ເອົາຂຶ້ນລົດແລ້ວກໍມາສົ່ງ. ແຕ່ວ່າທາງພໍ່ເຖົ້າເພິ່ນບໍ່ຢູ່ ບ່າວຝົນຄິດວ່າ ມື້ໜ້າກໍໄດ້ ຄັນພໍ່ເຖົ້າເພິ່ນບໍ່ຢູ່ ບໍ່ຢາກຄັກປານໃດຫັ້ນນະ. ເພາະວ່າມື້ໜ້າບ່າວຝົນຍັງຊິໄດ້ມາສົ່ງເບຍກາເຟນ້ອງເດີມ ແລ້ວກໍຊິນັດທາງພໍ່ເຖົ້າ ແລ້ວກໍນັດທາງນ້ອງເດີມມາເອົາ ມາສົ່ງ ແລ້ວກໍຊິເອົາໄມ້ລາວເມືອ. ເພາະປັດຈຸບັນນີ້ທາງພໍ່ເຖົ້າກໍພຸ້ນເຮັດວຽກຮັບຈ້າງຢູ່ຫ້ວຍດຳເນາະ ພີ່ນ້ອງເນາະ. ມີແຕ່ຊິເອົາລົງອັນນີ້ແຫຼະ. ໄດ້ເຫັນຂ່າວຢູ່ບໍ່? ໄດ້. ຂ່າວບ່າວຕູນກັບນ້ອງບອງ. ໂດຍ. ທີ່ວ່າເພິ່ນໄດ້ສົມຫວັງ ຕົກລົງປົງໃຈແຕ່ງງານກັນເນາະ ພີ່ນ້ອງເນາະ. ກໍບ່າວຝົນກໍຍິນດີນຳທັງສອງ. ນ້ອງບອງ ນ້ອງເດີມຮູ້ສຶກແນວໃດ ທີ່ວ່າເຫັນທັງສອງເພິ່ນຕົກລົງ? ກໍຍິນດີນຳເດີ ອ້າຍຕູນກັບນ້ອງບອງ ທີ່ ສົມຫວັງ. ໂດຍ ສົມຫວັງທີ່ຍາວນານ ທີ່ອ້າຍຕູນກັບນ້ອງບອງລໍຄອຍມານານ ແຕ່ກໍສົມຫວັງແລ້ວ. ວັນທີ່ລໍຄອຍກໍມາຮອດມາເຖິງ. ໂດຍ. ຊິໄດ້ຢູ່ນຳກັນ. ທາງນ້ອງເດີມກໍສະແດງຄວາມ ຍິນດີ ຍິນດີ ໃຫ້ຮັກກັນພຸ້ນແຫຼະ ຊົ່ວນິລັນດອນ ຈົນແກ່ຈົນເຖົ້າພຸ້ນແຫຼະ. ໃຫ້ຮັກກັນຈົນຮອດມື້ເຖົ້າ. ຮອດມື້ເຖົ້າຍັງບໍ່ພໍ ຈົນຮອດມື້ຕາຍຈາກກັນ. ມື້ເຖົ້າຈົນຮອດຕອນເຖົ້າປະກັນອີກ ບໍ່ໄດ້ ເອົາຈົນຮອດມື້ພຸ້ນແຫຼະ ມື້ຕາຍເນາະ ນ້ອງເດີມນະ. ໂດຍ. ໄປເອົາໄມ້ລົງຊະ ບໍ່ແມ່ນໄມ້ດອກ ຟືນ ໄປ. ໂດຍ. ຈັບມືກ່ອນ ບໍ່ແມ່ນເບື້ອງນີ້ນະ ບໍ່ຖືກເບື້ອງ. ໄປ ມາຫາເຫຼັກ ໃຊ້ແຮງງານເດັກມື້ໜຶ່ງ. ໄປໃສນ້ອງເດີມ ນີ້ບໍ່? ບໍ່ໄດ້ ບໍ່ຖືກຝົນ. ຢູ່ນີ້ກໍໄດ້. ນີ້ບໍ່? ເນາະ ເອົາ ເປີດອັນນີ້ ເປີດ. ໂອ້ຍ ລືມ. ວ້າ ເອົາໄປ ເຝົ້າກ່ອນ. ໂຕໃດບໍ່ໄດ້ບໍ່ເອົາເດີ ໂຕນ້ອຍ ໂຕໃດມັນໄດ້ເອົາ ໄດ້ເອົາໂຕນັ້ນ. ພະນຽນ ເອົາໂຕນ້ອຍໆ ບໍ່ເອົາໂຕໃຫຍ່ຈັກໜ້ອຍ ບໍ່ໄຫວເດ້. ໂຕໃຫຍ່ປະໃຫ້ ນີ້ປະ ຂ້ອຍເອງແບກ. ດອກໂທຍດອກສະຫວັດ. ນີ້ຕານີ້ເດວໂທນີ້ແກະ ມາ ລືມບິກແຣ ເອີຍ ກອກເລີຍ. ລະໄວ ລະໄວ. ດູດະ ດະ ໄອ້ໄທ ໄອ້ເດັກ ວະ. ອ້າວ ຕົວນີ້ ຈຳສັກຫຼ້າ ອັນນີ້ ສັກຫຼ້າ ຕົກໆເລີຍ. ໂອ້ ໜັກໄມ້ອັນນີ້ ໜັກເພີນຕົວນີ້ ແມ່ນ ຕົວນີ້ໂຄດໜັກ ໜັກອີ່ຫຼີ. ເປັນໃດ? ກູຈະແລ່ນ ຮະ? ຈະແລບລີ້ນ ເປັນໃດ? ຕົກໃຈມືກ້ອງບໍ່? Giờ tôi cô cái tôi. Tôi, tôi. Tôi ơi, dễ khỏe. ໄປບັດນີ້ ໃກ້ແລ້ວ ໃກ້ແລ້ວ. ແລ້ວກໍໂຕດກໍຕ່ອຍ ກໍຕອກ. ມາເດີ FC ທຸກຄົນ ມາຄົນເພີນນຳກັນ ຊ່ອຍແຂວງ ເອົ້າ ມາຄົນເພີນກັບເດັກໆ ກັບອ້າຍໄຊພອນນຳ. ມີຟອຍບໍ່ນ້ອງເດີ? ປັດອັນນີ້ເດີ. ເພາະເອີຍ ເອີຍ ເຄີຍຖ່າຍ. ເອີຍ ແກເຂົາທຳເປັນເລີຍ ຖ່າຍນ້ອງເປັນ. ໂອ້ ປັດອະນາໄມ. ໃຫ້ນ້ອງເດີມປັດລົດ. FC ຫຼາຍຄົນຄິດຮອດນ້ອງເດີມ. ເອົ້າ ມື້ນີ້ ນ້ອງເດີມກະຄິດຮອດ FC ທຸກຄົນ ຄິດຮອດອ້າຍສາຍຝົນນຳ ຄິດຮອດແມ່ໆ. ພໍລະ ພໍດີ ປົກກະຕິລົດກໍເປື້ອນຢູ່ແລ້ວ ນ້ອງເດີມມາປັດສະອາດບັດນີ້. ເບິ່ງຊິສອດນະ ໜ້າຈະບໍ່ເປັນຫຍັງ. ໂອ້ ງອກໆ ແງກໆ ຕົວນີ້. ໄປ ນັ່ງຮົ່ມອີກບາດໜຶ່ງ. ນ້ອງນ້ຳຝົນເສື້ອອີ່ຫຍັງນີ້ ໃສ່ເບິ່ງ. ໝູເດ້ງ ໝູເດ້ງ. ນັ່ງຕຽງ ຮຽບຮ້ອຍພີ່ນ້ອງ. ມື້ໃດຄືອ້າຍເວົ້າຫັ້ນແຫຼະ ມື້ໃດທີ່ວ່ານ້ອງພ້ອມ ຫຼືວ່າຂຸດຂຸມປະໄວ້ກໍໄດ້. ໂດຍ. ຂຸດຂຸມປະໄວ້ປຶບ ບັດນີ້ເນາະ. ໂດຍ. ຄືເຮົາຈະປູກກາເຟ ຄືວ່າຂຸດຂຸມປຶບ ແລ້ວກະພໍດີອ້າຍກໍໄປປະຢູ່ສວນເລີຍ. ໂດຍ. ເບ້ຍກາເຟເຮົາຈັ່ງບໍ່ໄດ້ຍ້າຍຫັ້ນນະ. ດີກວ່າຄືມື້ນີ້ ສົມມຸດວ່າຝົນອອກມາປຶບ ແລ້ວມາໄວ້ຢູ່ເຮືອນບັດນີ້ເນາະ. ໂດຍ. ບັດນ້ອງຢາກປູກ ນ້ອງກໍຍາກ ຢາກຍ້າຍໄປບ່ອນສວນອີກນະ. ຄັນວ່າມື້ປູກປຶບ ຂຸດຂຸມແລ້ວຮຽບຮ້ອຍ ບ່າວຝົນກໍໄປສົ່ງຮອດສວນຫັ້ນນະ ແລ້ວກໍສະບາຍ ນ້ອງກໍປູກຢູ່ຫັ້ນ. ສວນຢູ່ໃສ? ຢູ່ຕາຢືນ. ລົດຮຸ່ນໃດໄປໄດ້ບໍ່? ໄດ້ ໃກ້ໆ ຕິດທາງເລີຍ. ອໍ ໂດຍໆ ຫັ້ນເດ ກັບມື້ປູກ ຄິດວ່າຂຸມຈັກຂຸມ ເຮົາກໍນັບເອົາເບ້ຍຂຶ້ນບັດນີ້. ໂດຍ. ສົມມຸດວ່າ 1000 ຂຸມ ເຮົາກໍເອົາເບ້ຍຂຶ້ນ 1000 ປາຍໆ ຫັ້ນແຫຼະ ເຜື່ອໄວ້ມັນຕາຍຫຍັງນະ. ໂດຍ. ກໍສະບາຍເລີຍ ເຮົາຈັ່ງບໍ່ຍ້າຍຫັ້ນນະ. ໂດຍ. ດີກວ່າຄືນີ້ ສົມມຸດບ່າວຝົນມາປະຢູ່ເຮືອນອີກ ບັດນ້ອງເດີມຢາກປູກກໍຍ້າຍໄປພຸ້ນອີກ ມັນຫຼາຍຂັ້ນຕອນ ແມ່ນແຕ່ວ່າ. ໂດຍ. ແລ້ວກໍ ໂດຍໆ ຂອບໃຈເດີອ້າຍສາຍຝົນ ຂອບໃຈເດັກໆ ຄ່າເຕີມນ້ຳມັນລົດ. ບໍ່ ບ່າວຝົນບໍ່ເອົາດອກ. ເອົາ. ບໍ່ໄດ້ລະ. ປະໂທ ເງິນມັນເອົາມາແຕ່ໃສ? ແມ່ໃຫ້. ແມ່ໃຫ້. ເອີ ຕອນແມ່ເພິ່ນມາຢາມບໍ່? ໂດຍ ຕອນໃຫ້ຢູ່ເຮືອນອ້າຍສາຍຝົນ. ໂອ້ ຍັງເກັບໄວ້. ບໍ່ໄດ້ລະ ເອົາໄວ້ ໄວ້ຊື້. ໂດຍ ຂອງກິນ. ຂອບໃຈຫຼາຍໆເດີອ້າຍສາຍຝົນ. ມາຊ່ອຍ. ຂອບໃຈຈາກໃຈຈິງໆ ເພາະວ່າອ້າຍສາຍຝົນກະຊ່ວຍນ້ອງດື່ມໂດຍມາຕະຫຼອດ. ນ້ອງດື່ມກະບໍ່ເຄີຍເຕີມນ້ຳມັນລົດໃຫ້ອ້າຍສາຍຝົນຈັກເທື່ອ. ຂອບໃຈຫຼາຍໆເດີ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ. ຄືອ້າຍວ່າ ລະມີຫຍັງກະໂທດ ຄັນວ່າມັນທ່ວງມັນທັນຄືມື້ນີ້ເນາະ. ລົດອັນນີ້ຍັງຢູ່ເຮືອນ ພໍດີນ້ອງເດີມວ່າເອົາເບຍກາເຟໄປມາສົ່ງ. ເອີ ພໍດີເໝາະເຈາະອັນນັ້ນ ບ່າວຝົນຄິດວ່າລົດເຮົາກໍບໍ່ໄດ້ເອົາໄປທາງອື່ນຫັ້ນນະ ຈອດໄວ້ຢູ່ເຮືອນກໍເລີຍມາ. ໂດຍ. ເພື່ອນີ້ແຫຼະ ຄັນມື້ໃດບໍ່ທ່ວງບໍ່ທັນ ບ່າວຝົນກໍວ່າບໍ່ທ່ວງບໍ່ທັນ ກໍໄດ້ເລື່ອນເປັນມື້ໃໝ່ ສົມມຸດວ່ານະ. ຄືມື້ນີ້ທັນ ບ່າວຝົນວ່າທັນກໍຄືທັນ ໄດ້ກໍຄືໄດ້ ຄົນຕົງໆຢູ່ແລ້ວນະ. ອ້າຍສາຍຝົນ ນ້ຳໃຈທີ່ດີ ນ້ຳໃຈທີ່ຍິ່ງໃຫຍ່ທີ່ສຸດໃນໂລກເລີຍ. ຮູ້ສຶກ ຕື່ນຕັນໃຈ ອີ່ຫຼີ. ໂອເຄເນາະພີ່ນ້ອງ ຄລິບກໍຢາກຍືດຢາກຍາວແລ້ວ ບ່າວຝົນແລ້ວກໍນ້ອງໆ ກໍຊິເມືອບ້ານພຸ້ນລະ ຊິໄດ້ເດີນທາງກັບ ເພາະຕອນນີ້ສຽງເພງກໍຢາກດັງ. ໂອເຄ ກ່ອນອື່ນໝົດກໍຂອບອົກຂອບໃຈເນາະ ຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບ. ບ່າວຝົນຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາ. ໂອເຄ ບ່າວຝົນແລ້ວກໍນ້ອງເດີມ ເດັກໆ ກໍຊິໄດ້ເດີນທາງກັບບ້ານ. ພໍ້ກັນ ເດີນທາງປອດໄພເດີ ອ້າຍໄຊພົນ. ບາຍບາຍ ບາຍບາຍເດັກໆ ໄປ.